ມື້ນີ້ ນ້ອງງົວບໍ່? ຖົງເທົ່າໃດຫະ? ຮະ? ໂອ້ຍ ພິລຶກແທ້. ໂອ້ຍ ມື້ນີ້ຂອງກິນຫຼາຍອີ່ຫຼີ ຖົງລະແສນ ແລະຈະວ່າສະອອນ ມື້ນີ້ຂອງກິນຫຼາຍແຮງ ອາຫານຫຼາຍ ຫຼາຍ ຫຼາຍ ຍ່າງກ່ອນບາດໜຶ່ງ ມື້ນີ້ຂອງກິນຫຼາຍແຮງສະອອນ. ສຸກຸມາເນາະ ຂອງກິນຫຼາຍແຮງມື້ນີ້. ຂອງກິນຫຼາຍອີ່ຫຼີ ຮະ? ຂອງກິນຫຼາຍແຮງມື້ນີ້ ຍ່າງເບິ່ງຂອງກິນມັນສະອອນ. ໂອ້ ສະມາຂີ້ຄ້ານເຮັດກິນແທ້ເດ້. ຊື້ຫຍັງແມ່? ນີ້ກໍວ່າຊິປາ. ເທົ່າໃດ ເພິ່ນຂາຍຈັ່ງໃດ? ຂາຍໂລໜຶ່ງເທົ່າໃດຊະ? ຮະ? 120,000. ຕົວນີ້ໂລແສນ. ຖ້າມັນໂຕນ້ອຍເນາະ ບໍ່ຢາກງາມ. ຂາຍຢູ່ ຜັກຂີ້ຄ້ານ ຄ້ານເຮັດ. ມື້ນີ້ເປັນສີເມື່ອຍໆ ມື້ນີ້ເປັນສີບໍ່ດຸ ມື້ນີ້ເປັນສີຂີ້ຄ້ານ. ໂອ້ ຊ່ວຍເຂົາມາເຮັດໃຫ້ກິນອີກ ນາຍວ່າ. ປຶກໃຫຍ່ເຮົານີ້ກໍຍັງລະເມີດຢູ່. 5 ໂມງເຄິ່ງ. ໝາກໝໍ້ໝາກໄມ້ຫຼາຍແຮງ. ເວລາ 6 ໂມງ. ທາງນັ້ນກໍມີເນາະ ແຕ່ວ່າມັນແດດແນ່. ທາງນັ້ນກໍມີ ຂອງກິນກໍຫຼາຍຫຼາຍ. ປ້າ ຕາເວັນເພັງຄວາມແດດ. ໄປຈ້າ. ອັນນີ້ກໍຈະເປັນອີກມຸມໜຶ່ງຂອງຕະຫຼາດເນາະ. ຕະຫຼາດຈະມີສີ່ມຸມ ເຂົ້າເບື້ອງໃດກໍໄດ້ ຊ້າຍ ຂວາ ໜ້າ ຫຼັງ. ອັນນີ້ເຮົາຈະອອກໄປທາງອອກ ຈະມີຂາຍຂອງກິນສຸກເນາະ ກໍຄືກັບເຂົ້າ ປີ້ງ ຍ່າງ ຫຍັງຈັ່ງຊີ້ ຂອງແຫ້ງ ຂອງທອດ ພວກນ້ຳ. ໂອເຄ ນີ້ເປັນທາງອອກ ແລ້ວກະຈະເຂົ້າໄປສູ່ຕົວເມືອງ ແລ້ວກະເທດສະບານຕົວເມືອງສຸຂຸມາເນາະ. ຊ່ວງນີ້ກໍໜາວໆເນາະ ບ້ານເຮົາມີ 16 17 ອົງສາ ຍາມມື້ຄືນ 13 ອົງສາ ບໍ່ຮູ້ວ່າ ອຸນຫະພູມເທົ່າໃດແລ້ວເນາະ ຈັກອົງສາ ຝາກຄອມເມັນແດ່ເດີ. ແລ້ວກະໃຜທີ່ຮັບຊົມຮັບຟັງຄລິບນີ້ແລ້ວ ຂໍຄົນລະໜຶ່ງໄລເນາະ ໜຶ່ງຊັບສະໄຄຣບ໌ ໜຶ່ງການກົດຕິດຕາມ ເພື່ອເປັນກຳລັງໃຈ ເພື່ອໃຫ້ຄລິບສາວເມໄປຮອດ 100 ໄລນະຈ້າ. ເຂົ້າສູ່ເທດສະບານເມືອງແລ້ວ. ສຳລັບອ້າຍໆ ພີ່ໆ ຫຼືຄົນຕ່າງຖິ່ນທີ່ຈະມາເນາະ ຖາມວ່າມີອາຫານທະເລບໍ່ ມີວ່າຊຸບເປີຕີນກົງຕີນໄກ່ອີ່ຫຍັງກໍມີເລີຍ. ແລະກະມີອາຫານປ່າບໍ່ ມີເຈົ້າ ແຕ່ປ່າມີເປັນບາງມື້ ມີໜູ ມີງູ ມີກະຮອກກະແຕ ປາ ປາເຄິງ ປາຫຍັງ ປານ້ຳຂອງທຳມະຊາດກໍມີ ປາລ້ຽງກໍມີເຈົ້າ ມີຫຼາຍເດີ. ເຊີນຊວນມາທ່ຽວມາຫຼິ້ນໄດ້ນີ້ ປາດຸກປາຄໍ່ກໍມີ ປາໂລດ ປານາງ ຊ່ວງນີ້ປາຫຼາຍແຮງ ແນະນຳມາຫຼິ້ນ. ໂອ້ ໜູ ໜູໂຕໃຫຍ່ແຮງ ໂຕປະມານເຄິ່ງໂລພຸ້ນນີ້. ສາວເມຢາກກິນຢູ່ ຫາກບໍ່ມີຄົນເຮັດໃຫ້ກິນ. ນີ້ ໂຕນີ້ ຖົງລະ 160 ບາດ ນ້ອງງົວເນາະ. ໃຜເຄີຍກິນຊົ່ວນ້ອງງົວ ຄອມເມັນມາແດ່ເດີ.